ຄົນໝູ່ບ້ານເພິ່ນຕິດກັບປ່າກັບດົງເລີຍ ສົມວ່າເປັນບ້ານລຶກລັບອີ່ຫຼີເນາະ ເພາະວ່າຢູ່ນຳປ່ານຳດົງອີ່ຫຼີອະຫຼໍ ດູທຸກຄົນ ນີ້ ໂອ້ ໝູ່ບ້ານຢູ່ໃນກາງປ່າກາງດົງອີ່ຫຼີອະຫຼໍ. ໂອ້ ທາງໄປບ້ານເພິ່ນ ໂອ້ໂຫ ໂອ້ ໂອ້ ຮຶບ ຮຶບ ໂອ້ຍ ໂອ້ ເປັນຫອບໄປ. ໂອ້ໂຫ ໂອ້ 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 ງາມເລີຍ. ມີຫຍັງງານຢູ່ບຸນ? ມີແຕ່ລຳເລື່ອງບໍ? ໂອ້ ຢ່າງອື່ນລະບໍ່ມີ? ຕິດດອກໄມ້. ເພາະວ່າເພິ່ນກໍໄດ້ຕິດດອກໄມ້ເດ້. ໂອ້ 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 ເອົາ ບໍ່ມີຄລິບແຕ່ວ່າ ໃຫ້ຍາກວ່າ. ໂອ້ໂຫ ເຂົ້າມາໃນແລ້ວນີ້. ດີເຮົາມາພໍ້ວົງໝໍລຳ ພີ່ນ້ອງ ເພິ່ນວ່າຈ້າງວົງໝໍລຳ ແຕ່ບໍ່ຮູ້ວ່າເປັນວົງໝໍລຳຄະນະໃດ ເປັນວົງໝໍລຳນ້ອຍໆນະພີ່ນ້ອງ. ຕູ້ປາກເປດກະເບື້ອງລະສອງໜ່ວຍ. ໂອ້ ອັນນີ້ເພິ່ນເຮັດບຸນບ້ານເດ້ ບຸນບ້ານ. ອັນນີ້ເພິ່ນວ່າບ້ານໂຄກກາງເນາະພີ່ນ້ອງ. ໂອ້ ຂາຍເຄື່ອງຂາຍຂອງນະພີ່ນ້ອງເອີຍ. ໂອ້ ວ້າ ພີ່ນ້ອງເອີຍ ເພິ່ນເຮັດບຸນໃນບ້ານເພິ່ນ ແລ້ວເພິ່ນຈ້າງໝໍລຳມາ ເປັນບຸນ. ອັນນີ້ເປັນໝູ່ບ້ານທີ່ວ່າຢູ່ລັບແລ ກໍແມ່ນໝູ່ບ້ານລັບແລ ໝູ່ບ້ານລຶກລັບ. ຫຼາຍຄົນກໍອາດຈະບໍ່ຮູ້ ຫຼາຍຄົນອາດຈະບໍ່ເຄີຍໄດ້ມາ. ຂ້ອຍກໍເປັນຄັ້ງແລກແຮງມາ ຄັ້ງທຳອິດໃນຊີວິດທີ່ວ່າມາບ້ານໂຄກກາງ ໂຄກກາງຍ່າງສູງ. ອັນນີ້ເປັນບ້ານໂຄກກາງພີ່ນ້ອງ ເປັນໝູ່ບ້ານທີ່ວ່າຢູ່ໃນກາງປ່າກາງດົງ ໃນກາງດົງເລີຍນະພີ່ນ້ອງ ຢູ່ໃນກາງໂຄກກາງປ່າເລີຍ. ຄືວ່າໝູ່ບ້ານບ້ານນີ້ ເພິ່ນບໍ່ຄ່ອຍຈັດງານພີ່ນ້ອງ ດົນໆຈັ່ງວ່າມາຈັດງານບຸນເທື່ອໜຶ່ງຫັ້ນນະພີ່ນ້ອງເອີຍ. ອັນນີ້ນະ ໂອ້ ບັນຍາກາດ ອັນນີ້ກໍມີວົງໝໍລຳ ແຕ່ບໍ່ຮູ້ວ່າໝໍລຳຄະນະໃດ ເພາະວ່າບໍ່ເຫັນເພິ່ນເອົາປ້າຍເອົາຫຍັງຂຶ້ນມາ ແຕ່ວ່າເປັນວົງໝໍລຳ. ມື້ແລງນີ້ເພິ່ນວ່າຈະໄດ້ມ່ວນກັບວົງໝໍລຳພີ່ນ້ອງ ແຕ່ບໍ່ຮູ້ວ່າວົງໝໍລຳຫຍັງ ຊື່ເພິ່ນນະ ຈັກວົງໝໍລຳເລື່ອງອີ່ຫຍັງ. ໂອ້ຍ ພີ່ນ້ອງເອີຍ ໂອ້ ສຸດຍອດເລີຍພີ່ນ້ອງເອີຍ. ພີ່ນ້ອງ ອັນນີ້ແມ່ຄ້າແມ່ຂາຍ ໂອ້ ມາຂາຍເຄື່ອງຂາຍຂອງ. ອັນນີ້ບຸນບ້ານເພິ່ນໄດ້ຂາຍຕົວນີ້. ອັນນີ້ເປັນໝູ່ບ້ານຊົນນະບົດ ເປັນໝູ່ບ້ານຊົນເຜົ່າລາວເທິງ ຊົນເຜົ່າບຣູເດ້ພີ່ນ້ອງ. ອັນນີ້ເຂົາເອີ້ນໝູ່ບ້ານຊົນເຜົ່າບຣູເດ້ເນາະ ບຣູເນາະ. ຊົນເຜົ່າລາວເທິງ ຊົນເຜົ່າບຣູພີ່ນ້ອງເອີຍ. ຄົນ ອີ່ແມ່ລາວມານັ່ງຂາຍເຄື່ອງ ຂາຍເຂົ້າຕົ້ມຂະໜົມ. ມື້ແລງຄືຊິມີຄົນມາເບິ່ງໝໍລຳຫຼາຍຢູ່ບໍ່ອີ່ແມ່? ໂອ້ ແລ້ວມື້ແລງມັນບໍ່ອຶດຈັກຄົນຫັ້ນນະ. ເຮົາບໍ່ເຄີຍມາຈັກເທື່ອ ເຮົາກໍມາຄັ້ງທຳອິດນີ້ແຫຼະ. ນີ້ແຫຼະ ໂອ້ ແລ້ວ ໂອ້ ມື້ແລງບໍ່ອຶດຈັກຄົນ ພີ່ນ້ອງ ອາຫານການກິນມື້ແລງນີ້ບໍ່ຕ້ອງຢ້ານຫິວເນາະ. ບໍ່ຫິວ ມື້ແລງ ບໍ່ຫິວພີ່ ມີຮອດອັນນະ ຫົວ ອັນນະຫຍັງ ເສືອຫົວຂາດຄໍຂາດ. ສາມາດກິນໄດ້ເຕັມທີ່ ເຕັ້ນເລີຍ. ອັນນີ້ບໍ່ແມ່ນເຫຼົ້າບໍ່? ເບຍ ບໍ່ ຕອນນັ້ນນະໃສ່ອັນນັ້ນ ຫຼືວ່ານ້ຳບໍ່ນະ? ດຽວລາວໄປເອົາຮອດອັນບຣອງມາໃສ່ອັນຕຸກບັກໃຫຍ່ນະຫັ້ນຊະດອກ. ອັນນີ້ກໍແມ່ຄ້າ ໂອ້ ແມ່ຄ້າເດ້ ນີ້ແມ່ຄ້າຂາຍອັນລູກຊີ້ນ. ເອີຍ ແມ່ຄ້າກໍໄດ້ອັດຫົວປັບໂລດ ລາວກໍໄດ້ ລາວກໍເຂີນອາຍພຸ້ນເນາະ. ຄົນຄ້າຄົນຂາຍຫຼາຍອີ່ຫຼີໃດ໋. ອັນນີ້ເປັນໝູ່ບ້ານທີ່ວ່າຢູ່ໃນກາງປ່າກາງດົງ ແຕ່ວ່າ ໂອ້ ສຸດຍອດເລີຍ ສຸດຍອດເລີຍ ຄົນຫຼາຍ ຫຼາຍ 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 ຫຼາຍ. ຄັກ ເອົ້າ ຊິໄປໃສນີ້? ເກືອໝູ ໝູຢູ່ໃສ? ໝູຢູ່ໃນຄອກນີ້ບໍ? ໄປເຮັດໄດ້ມົນເຂົ້າໄປເລີຍບໍ? ໂອ້ ເຮັດຈັ່ງໃດລະ? ອຸດໆ ເອີຍ ເປັນອັນພາສາບ້ານເຈົ້າເອີ້ນວ່າອະໄລ? ໂຕອະຫຍັງ? ແມ່ນນະ ໂຕໝູ ບໍ່ແມ່ນອາລິບໍ? ຜູ້ນີ້ລາວຍັງຮູ້ຈັກ ຍັງນ້ອງຊື່ວ່າຈັ່ງໃດ? ຜູ້ນີ້ເສື້ອແດງນີ້ ຊື່ເທີວ່າຈັ່ງໃດ? ສາວໃບເຕີຍ. ໂອ້ຍ ສະເພາະຈັ່ງຫອມ ສາວໃບເຕີຍວ່າຊັ້ນ. ເອົ້າ ຊິຍໍເຂົ້າໄດ້ຢູ່ບໍ່ນີ້ນະ? ໂອ້ຍ ຜູ້ ພີ່ນ້ອງ ຈະ ລາວຜູ້ສາວເກືອໝູ. ໂອ້ ພີ່ນ້ອງເອີຍ ເອົາຫົດຫົວໝູຊ້ຳບາດນີ້ ຕາຍ ໝູບໍ່ໄດ້ກິນຮອດຫຳ. ຜູ້ສາວນ້ອຍເກືອໝູວ່າຊັ້ນ. ພໍດີເຮົາມາບ້ານໂຄກກາງ ພີ່ນ້ອງ ມາເຫັນ ພໍດີມາເຫັນຜູ້ສາວເພິ່ນ ພີ່ນ້ອງ ອ້າວ ໄປເກືອໝູ ໄປ ພີ່ນ້ອງ. ໂອ້ ເປັນບັນຍາກາດບ້ານ ບໍ່ຈັກແນວເລີຍນະ. ງົວຄວາຍຫຼາຍອີ່ຫຼີເນາະ. ນັ້ນນະ ແຕ່ຜູ້ສາວລ້ວນໆເດ້ ມີແຕ່ຜູ້ສາວສ່ຳນ້ອຍ. ແຕ່ບ້ານເພິ່ນງົວຄວາຍຫຼາຍອີ່ຫຼີເນາະ. ພະຈັນ ຄັກເດ້. ມາແທ້ຜູ້ສາວນ້ອຍ ມາແຕ່ໃສ? ໂອ້ ຜູ້ສາວນ້ອຍ. ວ່າໃຫ້ເຂົາເຈົ້າໄປກ່ອນ. ໂອ້ ເອົ້າ ເຊົາແລ້ວບໍ່ຕິດດອກໄມ້ນະ. ແລ້ວຜູ້ສາວ ຖ້າຕິດມື້ແລງນີ້ກໍຈະມາເບິ່ງໝໍລຳເນາະ. ເຈົ້າຕິດດອກໄມ້ບໍ່? ເອົາ ຄືບໍ່ຕິດຂ້ອຍ ຕົວຕອນແລງນັ້ນ ເອົາຈັກດອກ ເອົາຫຼາຍດອກຢູ່. ໂອ້ຍ ຖ້າຜູ້ສາວ ວ່າ ຮະ ເຮົາບໍ່ໄດ້ຂາຍເລກມື້ນີ້ ບໍ່ໄດ້ຂາຍ ມາໄດ້ເງິນຫຼາຍແທ້ນີ້ ຕິດດອກໄມ້ ຖ້າຕິດມື້ແລງກໍຈະມາເບິ່ງໝໍລຳ ເພິ່ນຈັ່ງຊິຖ້າ. ສຸດຍອດ ສຸດຍອດ ສຸດຍອດ. ມີແຕ່ງົວຄວາຍເຕັມຄອກເລີຍ. ທາງນີ້ຍັງມາຫຼາຍ ພຸ້ນທາງນັ້ນ. ໂອ້ ຄືບ້ານເມືອງນ້ອຍ ເປັນແນວນີ້ລະ. ໂອ້ຍ ໂອ້ ມັນມີຮ້ານຂາຍເຄື່ອງພີ່ນ້ອງ ພີ່ນ້ອງ. ໃຜຢູ່ເຮືອນ? ເຮືອນຫຼັງນີ້ບໍ່? ໂອ້ ມັນເປັນຮ້ານຂາຍເຄື່ອງ ເຊິ່ງ ສາວສ່ຳນ້ອຍ ເຮັດໄປຈັ່ງໃດນະ? ນີ້ເປັນຮ້ານຂາຍເຄື່ອງຂາຍຂອງນີ້ ປະຈຳໝູ່ບ້ານ. ໂອ້ໂທ້ ໂອ້ ພິລຶກອີ່ຫຼີງົວຫັ້ນນະ. ໂອ້ ພິລຶກກວ່າງົວນີ້ນະ. ໂອ້ ພິລຶກທັງງົວທັງຄວາຍຫຼາຍອີ່ຫຼີ. ຈະໄດ້ສຽງຕູ້ຫຶ້ມຂຶ້ນ ມັນກໍແຕກໂຄບແລ້ວເນາະ. ນີ້ ໝໍລຳເລື່ອງກໍຢູ່ໃນນີ້. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ນັກດົນຕີກຳລັງຕຽມເນາະ. ໂອ້ ເພິ່ນມີເສບສົດຄັກແນ່ເດ້ນີ້ນະ. ໂອ້ ນີ້ ລຳເລື່ອງເສບສົດແລ້ວຫວາ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ນີ້ກຳລັງຕຽມພ້ອມ. ໂອ້ ເພິ່ນວ່າຄະນະໝໍລຳສາວນ້ອຍແສງພະຈັນ. ຢາກມາເບິ່ງເດ້ພີ່ນ້ອງ ແຕ່ບໍ່ມີໂອກາດໄດ້ມາ.